ສະບາຍດີພີ່ນ້ອງສູ່ຄູ່ສູ່ຄົນ ທາງຝັ່ງໄທຝັ່ງລາວ. ຄລິບນີ້ບ່າວໄຕພົນຊິຂໍອະນຸຍາດເວົ້າລາວພີ່ນ້ອງ. ຄລິບນີ້ກໍຈະມາຝາກເຖິງຄົນລາວເນາະ ບາງຄົນນະພີ່ນ້ອງນະ ບາງຄົນທີ່ໃຊ້ຊີວິດແບບວ່າບໍ່ຮູ້ຈັກອີ່ຫຍັງຫັ້ນນະພີ່ນ້ອງ ໃຊ້ຊີວິດແບບມັກງ່າຍໂພດຫັ້ນນະ ເຫັນແກ່ໂຕໂພດເນາະ ໃຊ້ຊີວິດແບບວ່າບໍ່ສົນໂລກ ແບບວ່າເອົາງ່າຍໆກໍຄືອັນພວກທີ່ຢູ່ໃນຮູໃນຖ້ຳຫັ້ນນະພີ່ນ້ອງ ແບບວ່າໃຊ້ຊີວິດແບບວ່າຄືຕົວເອງນີ້ບໍ່ໄດ້ຕິດຕໍ່ໂລກພາຍນອກ ຄືຕົວເອງນີ້ບໍ່ໄດ້ຮູ້ຈັກຄົນໃນໂລກນີ້ຫັ້ນນະພີ່ນ້ອງ ເຂົ້າໃຈບໍ່? ຄືແບບວ່າເອົາງ່າຍໆກໍຄືມີແຕ່ປະເທດລາວເນາະ ໃນໂລກໃບນີ້ບໍ່ມີປະເທດອື່ນຫັ້ນນະ. ຄືເບິ່ງ ຂ້ອຍຊິພາມາເບິ່ງນີ້ ການຂັບຂີ່ລົດເດີພີ່ນ້ອງເດີ ນີ້ ເຫັນບໍ່? ຈອດລົດຊ້ອນກັນສອງຄັນ ຖະໜົນກໍມີນ້ອຍໆຢູ່ແຫຼະ ກໍຈອດລົດຊ້ອນກັນສອງຄັນ ມານັ່ງກິນເຂົ້າ ນີ້ຈອດກິນເຂົ້າເດ້ນີ້ ເບິ່ງເອົາພີ່ນ້ອງເນາະ. ອັນນີ້ປິດສຽງໄວ້ເນາະ ເຈົ້າຂອງລົດຄັນນີ້ນັ້ນ ລາວດ່າ ລາວວ່າ ໂອ້ ລາວວ່າ ການມາຈອດກິນເຂົ້າໄປຊີ້ກໍແບບບໍ່ສົນໃຜເລີຍ ແບບຄືຖະໜົນແບບວ່າ ເຮັດຄືວ່າຍາດພີ່ນ້ອງເພິ່ນມາສ້າງໄວ້ຫັ້ນນະພີ່ນ້ອງ. ນີ້ເບິ່ງນີ້ ເຂົາຕໍ່ແຖວ ບໍ່ຮູ້ຈັກຕໍ່ແຖວເດ້ ອອກມາເລນກາງພີ້ໃດ໋ພີ່ນ້ອງ. ນີ້ເບິ່ງເອົາ ຂັບລົດນີ້ແບບວ່າຂາດລະບຽບ ຂາດ ແບບວ່າບໍ່ສົນອີ່ຫຍັງ ການໃຊ້ລົດ ມາພີ້ ມາເກາະກາງພີ້ ແທນທີ່ຊິຕໍ່ແຖວຄັນນີ້ ບໍ່ ເຂົ້າໄປຊີ້ເລີຍ. ນີ້ເບິ່ງພີ່ນ້ອງ ລ້າງເຄື່ອງໂມ້ປູນເຫ່ຍໄປນຳທາງເລີຍພີ່ນ້ອງ ເປີດໜ້າໄປຊີ້. ແລ້ວຂ້ອຍຖາມແດ່ ຖ້າລົດຈັກ ຫຼືວ່າລົດມໍເຕີໄຊແລ່ນມາໄວໆກາງຄືນຈັ່ງຊີ້ນີ້ ຖ້າມັນລົ້ມ ຖ້າວ່າມັນລື່ນມານີ້ ໃຜຮັບຜິດຊອບ? ແລ້ວຄົນທີ່ເຂົາເຈັບເຂົາຫຍັງນີ້ ເຂົາຊິເອົາຜິດກັບໃຜ? ໃຜຊິດູແລເຂົາ? ຄືການກະທຳນະ ມັນມັກງ່າຍໂພດພີ່ນ້ອງ ບໍ່ແມ່ນຂ້ອຍເວົ້າເດ້. ຄົນລາວບ້ານເຮົາບາງຄົນນີ້ກໍຍັງແບບວ່າມີນິໄສທີ່ແບບວ່າ ຈັກຊິເວົ້າຈັ່ງໃດນະພີ່ນ້ອງ ແບບວ່າຄືຕົວເອງຢູ່ໃນຊຸມໄກ່ນະ ຄືບໍ່ຮູ້ຈັກປະເທດອື່ນບ້ານອື່ນນີ້ເດ້. ນີ້ໆ ແມ່ໃຫຍ່ນີ້ແຮງໂຫດນີ້ ນີ້ພີ່ນ້ອງ ຈະເບິ່ງນີ້ ພີ່ນ້ອງ ເອົາຜົງ ເອົາແບບວ່ານ້ຳຢາທີ່ຖູບ້ານຖູຫຍັງ ມັນກໍລື່ນຢູ່ແລ້ວ ມາເທລົງຖະໜົນພີ່ນ້ອງ ເບິ່ງຕິ. ສົມມຸດວ່າລົດມໍເຕີໄຊ ລົດເຄື່ອງແລ່ນມາໄວໆນີ້ ເອົາ ລົ້ມ ເກີດອຸບັດຕິເຫດມາຈັ່ງຊີ້ພີ່ນ້ອງ. ແຕ່ຖາມວ່າຄົນລາວເຂົາເຫັນ ເຂົາເຫັນດ້ວຍ ແລ້ວເຂົາກໍບໍ່ເຫັນນຳດອກພີ່ນ້ອງເນາະ. ອັນນີ້ຄືຂ້ອຍແບບເຫັນແບບຄົນລາວມັນມັກງ່າຍຫຼາຍໂພດ ມັນຍັງໃຊ້ຊີວິດແບບວ່າ ຄືແບບຢູ່ໃນໂລກໃບນີ້ກໍຄືມີແຕ່ຄົນລາວນະ ແບບບໍ່ສົນກັບຄົນອື່ນ ປະເທດອື່ນ ແບບເຂົາໃຊ້ຊີວິດກັນຈັ່ງໃດ ແບບຄືແບບຢາກໃຊ້ຊີວິດໃດກໍເຮັດ ແບບວ່າບໍ່ຮູ້ຈັກເຄົາລົບຜູ້ອື່ນ ແບບຈິດໃຕ້ສຳນຶກມັນບໍ່ມີຫັ້ນນະພີ່ນ້ອງ. ອັນນີ້ຂ້ອຍຊິເວົ້າແບບຕົງໆຊະໄປ ຄັນແບບຄວາມໝາຍດຽວກັນຫັ້ນແຫຼະເນາະ. ນີ້ເບິ່ງພີ່ນ້ອງນີ້ ອັນນີ້ຊິແມ່ນຄລິບລ່າສຸດນີ້ພີ່ນ້ອງ. ຕອນນີ້ກໍສົງການພີ່ນ້ອງ ເບິ່ງເອົາ ລົດທົວເດ້ພີ່ນ້ອງນີ້ນະ ລົດທົວສອງຊັ້ນເນາະ ລົດທົວຕຽງນອນອີກເດ້. ຂ້າງລ່າງນີ້ກໍມີໝ່ອງນອນ ເທິງນີ້ມີໝ່ອງນອນ ຕົງກາງເປັນລົດ ເປັນທີ່ນັ່ງເສີມພີ່ນ້ອງ ເປັນເກົ້າອີ້ພາສຕິກເນາະ. ນີ້ແຫຼະ ເປັນຫຍັງບ່າວໄຕພົນເຖິງວ່າ ໜຶ່ງ ຄືບໍ່ຄຳນຶງເຖິງຄວາມປອດໄພ ສອງມາແລ້ວກໍກອບໂກຍເອົາຜົນປະໂຫຍດຢ່າງດຽວ ບໍ່ສົນຫຍັງເນາະ ແບບວ່ານ້ຳຂຶ້ນໃຫ້ລີບຕັກຫັ້ນນະພີ່ນ້ອງ. ແຕ່ເຮົາມາເບິ່ງຕິບາດນີ້ປະເທດໄທເນາະ ຊ່ວງນີ້ກະຄົນກະກັບບ້ານຫຼາຍຄືກັນ ແຕ່ມີບໍ່ນັ່ງເສີມໄປຊີ້? ບໍ່ມີເດ້. ຄັນມີນີ້ຕຳຫຼວດຈັບເດ້ ບ້ານເຂົາເຈົ້າເດ້. ເຈົ້າຂຶ້ນໄປນີ້ເຈົ້າມີໄປຊີ້ນີ້ ຄືກົດໝາຍເຂົາກຳນົດ ສົມມຸດວ່າທີ່ນັ່ງເຈົ້າມີຈັກເບາະຈັ່ງຊີ້ ເຂັມຂັດໃຫ້ຄົບຄົນ ນັ້ນຄືບ້ານເພິ່ນເດ້. ຖ້າເຈົ້ານັ່ງໄວ້ຊີ້ ຕຳຫຼວດເຂົາຂຶ້ນມາພໍ້ນີ້ ລຽບຮ້ອຍເນາະ ຄືມັນຝ່າຝືນກົດໝາຍ. ແຕ່ວ່າອັນນີ້ພາກັນເຮັດໄດ້ຈັ່ງໃດ? ພາກັນຢູ່ໄດ້ຈັ່ງໃດ? ຄືຄົນທີ່ຊື້ຕົ໋ວແມ່ນບໍ່ທຸກຄົນ? ຄົນທີ່ໃຊ້ບໍລິການ ເຂົາກໍຊື້ຕົ໋ວມາຄົບເບິດແລ້ວ ແຕ່ວ່າເຈົ້າຂອງລົດບໍ່ຈັກພໍ ຂົນຂຶ້ນມາຢ່າງດຽວ. ບາດນີ້ຄົນທີ່ຢາກກັບ ເຂົາກໍຢາກກັບບ້ານ ເຂົາຈະບໍ່ມີລົດກັບ ເຂົາກໍຈຳເປັນຕ້ອງນັ່ງ. ແຕ່ວ່າເຈົ້າຂອງລົດຄວນທີ່ຈະໄດ້ ເຈົ້າຂອງລົດຕ້ອງພໍ ຄຳນຶງເຖິງຄວາມປອດໄພ. ແຕ່ຄົນທີ່ເຂົາບໍ່ພໍໃຈ ເຂົາກໍຖ່າຍຄລິບປະຈານໄປຊີ້ແຫຼະ. ນີ້ແຫຼະພີ່ນ້ອງ ເສັ້ນທາງນີ້ຊິແມ່ນເສັ້ນທາງທາງພີ່ນ້ອງ ພີ່ນ້ອງທາງລາວໃຕ້ເນາະ. ກໍຄືແບບວ່າເຫັນແລ້ວ ຂ້ອຍກໍ ໂອ້ ໜັກໜາສາຫັດກັບຄວາມຄິດ ກັບການກະທຳພີ່ນ້ອງ. ຢາກເຮັດແນວໃດກໍເຮັດ ຢາກຈອດແນວໃດກໍຈອດ ລົດນີ້ຢາກແລ່ນຄ່ອມເລນກໍແລ່ນ ຈອດຊ້ອນກັນກໍຈອດ. ບໍ່ແມ່ນຂ້ອຍເວົ້າເດ້ ຂ້ອຍຢູ່ເມືອງໄທນີ້ ຂ້ອຍຍັງບໍ່ເຫັນຜູ້ໃດຈອດລົດຊ້ອນກັນນຳທາງນີ້. ຂ້ອຍເວົ້າຄວາມຈິງເລີຍນີ້. ບໍ່ມີໃຜກ້າເຮັດໄດ໋ນີ້ ຂ້ອຍກ້າສາບານໄດ໋. ຂ້ອຍຢູ່ໄທມານີ້ຊິ 10 ປີແລ້ວ. ແລ້ວເຈົ້າເບິ່ງເດີ ຄົນໄທນີ້ ເຈົ້າເບິ່ງນິໄສຄົນໄທເດີ. ຂ້ອຍຊິໃຫ້ທີ່ເຈົ້າເບິ່ງເດີ ທີ່ເຈົ້າເບິ່ງແລ້ວກໍເອົາໄປເປັນຕົວຢ່າງກໍໄດ້ ບໍ່ແມ່ນຫຍັງດອກ ສິ່ງທີ່ດີໆນະ ຂ້ອຍຊິບອກໃຫ້ເດີ. ນີ້ ເຈົ້າເບິ່ງເດີ ແມ້ແຕ່ກະທັ່ງເຂົາ ເຂົາໄປກິນເຂົ້ານີ້ ເຈົ້າເບິ່ງນີ້ ເຂົາຍັງຕໍ່ແຖວກັນຊື້ກິນ. ນີ້ຄືອັນ ເຂົາເອີ້ນຫຍັງ ມາລະຍາດເນາະ ຄັນຊິເວົ້າແບບພາສາແບບບ້ານໆ ກໍຄືມາລະຍາດທາງສັງຄົມເນາະ. ມາລະຍາດທາງສັງຄົມວ່າຊັ້ນເຖາະ ໄປກິນເຂົ້າກໍຍັງຕໍ່ແຖວ. ແຕ່ພີກກວ່ານັ້ນທີ່ເຈົ້າເບິ່ງ ເຂົາຂຶ້ນລົດເມ ເຂົາຢືນຕໍ່ແຖວຂຶ້ນ. ເປັນຫຍັງເຂົາຄືແບບມີລະບົບລະບຽບ? ເປັນຫຍັງເຂົາຄືເຮັດໄດ້? ເປັນຫຍັງເຂົາຄືແບບ ຂ້ອຍຈັກຊິເວົ້າຈັ່ງໃດເນາະ ແບບຄືເຫັນເຂົາເຈົ້າເຮັດເປັນຕົວຢ່າງທີ່ດີຫັ້ນນະ. ຂ້ອຍກໍຢາກມານຳສະເໜີຕໍ່ເນາະ ແບບວ່າເຂົາຂຶ້ນລົດເມ ເຂົາກໍໄປຢືນຕໍ່ແຖວຂຶ້ນໄດ້. ດູແລ້ວມັນກໍເປັນລະບົບລະບຽບ ມັນກໍແບບວ່າ ຄືຄົນມີການສຶກສາ ຄົນມີຄວາມຮູ້ດີ ແບບວ່າຄົນມີມາລະຍາດນະ ພີ່ນ້ອງ ເວົ້າພາສາບ້ານໆ ບ້ານເຮົານະ. ຊື້ເຂົ້າຊື້ນ້ຳກໍຕໍ່ແຖວກັນຊື້. ມາຄິດເບິ່ງສະເພາະເນາະ ຄົນບ້ານເພິ່ນເດ້ ອີ່ຫຍັງມັນກໍຈັ່ງພັດທະນາ ອີ່ຫຍັງມັນກໍຈະເລີນ. ມັນຕັ້ງແຕ່ຄວາມຄິດເຂົາເຈົ້າໃດໆ ຄວາມຄິດເຂົາເຈົ້ານີ້ກໍແບບວ່າຖືກແບບປູກຝັງ ຖືກຫຼໍ່ຫຼອມເນາະ ປູກຝັງກັນມາ ແບບສັ່ງສອນກັນມາ. ຄັນຊິເວົ້າງ່າຍໆ ກໍຄືຄົນເຂົ້າໂຮງຮຽນກັບຄົນບໍ່ໄດ້ເຂົ້າໂຮງຮຽນນະພີ່ນ້ອງ. ເອົາງ່າຍໆຊະ ອັນຊິເວົ້າແບບພາສາບ້ານໆ ຄົນເຂົ້າໂຮງຮຽນກໍຊິມີຄວາມຮູ້ແມ່ນບໍ່? ອ່ານອອກຂຽນໄດ້ ກໍຊິແບບວ່າເຂົ້າໃຈໂລກໃບນີ້ຫຼາຍຂຶ້ນ ໄປຫັ້ນມານີ້ກໍຊິໄດ້ຮ່ຳໄດ້ຮຽນ ຊິໄດ້ຮູ້ອ່ານອອກຂຽນໄດ້ວ່າຢູ່ ຕອນນີ້ຢູ່ໃສ ຕ້ອງເຮັດອີ່ຫຍັງ ເຫັນບໍ່ພີ່ນ້ອງ? ຄົນມີຄວາມຮູ້ ເວລາເພິ່ນໄປຫັ້ນໄປນີ້ ເພິ່ນຊິອ່ານປ້າຍກ່ອນເດ້ວ່າຕ້ອງເຮັດຈັ່ງໃດ. ຄັນຄົນບໍ່ຮູ້ນີ້ກໍຊິສຸດລວດເນາະ ຄັນເວົ້າພາສາບ້ານເຮົາກໍຊິສຸດລວດ. ນີ້ກໍຄືກັນໃນການໃຊ້ຊີວິດ. ຂ້ອຍເຫັນຄົນມີລົດຢູ່ບ້ານເຮົານີ້ກະ ເອົາຂຶ້ນຟຸດບາດພຸ້ນໃດ໋ ໝ່ອງເພິ່ນຈອດລົດອັນນີ້ ທາງຟຸດບາດ ທາງຄົນຍ່າງ ເອົາຂຶ້ນໄປຈອດຟຸດບາດ ເບື້ອງນັ້ນກະຈອດລົດຊ້ອນກັນ ເບື້ອງນັ້ນກະແຊງຄິວກັນ. ແບບວ່າ ແບບເອົາແຕ່ຊິເຮັດ ເອົາແຕ່ຊິຢາກຄິດຢາກເຮັດແນວໃດກໍເຮັດ ເຮັດຄືແບບວ່າ ອັນ ເວົ້າງ່າຍໆຊະ ແບບວ່າພວກອັນນັ້ນນະ ພວກມະນຸດຫີນ ມະນຸດຖ້ຳ ພວກຄົນປ່ານະພີ່ນ້ອງ ແບບວ່າ ຄືບໍ່ມີໂຮງຮຽນເຂົ້າ ຄືບໍ່ຮູ້ຈັກສັງຄົມ ຄືບໍ່ຮູ້ຈັກແບບໃຫ້ກຽດກັນ ແບບວ່າ ຄືແບບ ບໍ່ໄດ້ວ່າໂຮງຮຽນແບບວ່າບໍ່ໄດ້ສັ່ງໄດ້ສອນຈັ່ງຊີ້ຫັ້ນນະພີ່ນ້ອງ ຄືບໍ່ໄດ້ອົບຮົມໃນຄອບຄົວຫັ້ນນະ ຄືບໍ່ຮູ້ຈັກມາລະຍາດທາງສັງຄົມຫັ້ນນະ ຄັນຊິເວົ້າແບບພາສາບ້ານໆ ບ້ານນອກເນາະ. ຂ້ອຍກໍເຫັນແບບ ປ້າ ຂ້ອຍວ່າແບບ ຍັງເຫັນແກ່ໂຕກັນຫຼາຍ. ຄັນຊິເວົ້າແບບຕົງໆຊະພີ່ນ້ອງ ເວົ້າແບບຕົງໆ ແບບບໍ່ອ້ອມເນາະ. ຄັນມາທາງປະເທດໄທນີ້ ປາດ ພີ່ນ້ອງ ໄປເຮັດຄືບ້ານເຮົານີ້ ໂອ້ ເນາະ ລົດກໍຫຼາຍຫັ້ນນະ ລົດບ້ານເພິ່ນແຮ່ງຫຼາຍ ຖະໜົນບ້ານເພິ່ນນີ້ກະໃຫຍ່ເນາະ. ຄັນວ່າຊິໄປຈອດຊ້ອນກັນຈັ່ງຊີ້ເນາະພີ່ນ້ອງ ມັນບໍ່ມີໃຫ້ເຫັນໃດ໋ ແບບເຂົາເວົ້າໄດ໋. ແລ້ວກະເອົາລົດຂຶ້ນໄປຈອດຟຸດບາດຈັ່ງຊີ້ ເຮັດເບິ່ງພີ່ນ້ອງ ຄັນລະ 5000 ຊິລວຍສ່ຳໃດ ຈອດຊຸມື້ໂລດ. ມື້ລະ 5000 5000 ເດືອນໜຶ່ງເທົ່າໃດບາດນີ້ ເຮັດເບິ່ງແຫຼະ. ແຕ່ວ່າຄົນເຂົາເຈົ້າ ເລື່ອງມາລະຍາດ ເລື່ອງຄວາມສະອາດ ເລື່ອງອີ່ຫຍັງ ແບບວ່າສະຖານທີ່ ບາງເທື່ອສະຖານທີ່ສຳຄັນທີ່ເຂົາໄປຫຼິ້ນໄປທ່ຽວ ຄົນຫຼາຍຢູ່ ແຕ່ວ່າເຂົາເຈົ້າບັດຮັກສາ ຊ່ອຍກັນເຮັດຄວາມສະອາດ ຮັກສາເກັບຂວດເກັບຫຍັງໄປຖິ້ມລົງຖັງຂະຫຍະ. ບັດເບິ່ງບ້ານໂຕຕິ ບັດນີ້ຍາມມີງານມີຫຍັງຖິ້ມຊະ ມີບໍ່ຖັງຂະຫຍະ? ມີ. ເພິ່ນແບບວ່າເຈົ້າຂອງງານ ຫຼືວ່າເພິ່ນກໍຈັດໃຫ້ເປັນທີ່ເປັນທາງ ເອົາຖັງເອົາຫຍັງມາໃຫ້ເປັນຈຸດເປັນຈຸດ ແຕ່ເປັນຫຍັງບໍ່ຖິ້ມຫັ້ນນະ? ມັນຢູ່ທີ່ຄົນ ຂ້ອຍວ່າມັນຢູ່ທີ່ຄົນນະ. ອັນນີ້ຂ້ອຍເວົ້າມານີ້ ຂ້ອຍບໍ່ໄດ້ໂທດແບບຜູ້ນຳ ໂທດແບບອັນນັ້ນໃດ໋ ບໍ່ກ່ຽວນະຄັບເນາະ. ຂ້ອຍບໍ່ໂທດຜູ້ໃຫຍ່ບ້ານເມືອງໃດ໋ ເພິ່ນກໍດີແລ້ວ ເພິ່ນພັດທະນາ ເພິ່ນສັ່ງເພິ່ນສອນກໍດີແລ້ວ ແຕ່ຄົນນະ ບາງຄົນນະ ມັນແບບວ່າ ມັນຍັງໃຊ້ນິໄສແບບວ່າ ຄັນຊິເວົ້າແລ້ວກໍຍັງໃຊ້ນິໄສແລ່ນຫຼາຍຫັ້ນນະ. ແບບວ່າຜູ້ໃດມີເງິນແດ່ກໍບໍ່ສົນແຫຼະ ບໍ່ເຄົາລົບກົດໝາຍແຫຼະ ຢາກເຮັດໃດກໍເຮັດ ຢາກຖືກປັບກໍຖືກ ເງິນສ່ຳນີ້ບໍ່ເສຍດາຍດອກ. ແບບວ່າ ໂອ້ ພີ່ນ້ອງ ໜັກ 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 ຍັງໜັກຫຼາຍເນາະ. ເຮັດຄືຄົນແບບວ່າບໍ່ໄດ້ຕິດຕໍ່ໂລກພາຍນອກ ເຮັດຄືຄົນບໍ່ໄດ້ຮູ້ຈັກຫຍັງຫັ້ນນະ. ທັງທີ່ຈິງນີ້ໂທລະສັບມັນມີເດ້ ນີ້ຄືໂທລະສັບນີ້ ທຸກມື້ນີ້ບ້ານເຮົາມັນກໍມີເນັດມີຫຍັງແຫຼະເນາະ ມີໄວຟາຍເນາະ. ເຮົາຢາກເຫັນຫຍັງ ຢາກຮູ້ຫຍັງກໍເສີດເຂົ້າໄປໄດ້ ບໍ່ວ່າຊິກູເກີນ ຢູທູບ ອີ່ຫຍັງ ແພລດຟອມຕ່າງໆ ໃນໂລກອອນລາຍນີ້ ຮູ້ຈັກເບິດພີ່ນ້ອງເນາະ. ແຕ່ວ່າເພິ່ນໃຊ້ບໍ່ເປັນປະໂຫຍດດອກໂຕນີ້ນະ ນອກຈາກວ່າຄອມເມັນເວົ້າໃຫ້ຜູ້ອື່ນ. ຄັນວ່າ ໂອ້ຍ ດູຖູກບ້ານຕົວເອງ ມັນບໍ່ແມ່ນເດ້. ຂ້ອຍບໍ່ໄດ້ດູຖູກບ້ານເດ້ ບໍ່ໄດ້ດູຖູກແຜ່ນດິນຂ້ອຍເດ້. ຂ້ອຍຮັກ ເປັນຄົນລາວ ຂ້ອຍກໍຮັກແຜ່ນດິນເກີດ ຂ້ອຍຮັກ ເນາະ ຂ້ອຍພູມໃຈໃນຄຳວ່າລາວ. ແຕ່ວ່າຄົນບາງຄົນນະ ມັນເຮັດຫຍັງມັນໜ້າກຽດໂພດ ທີ່ເຈົ້າເຮັດນະ ເຈົ້າເຂົ້າໃຈບໍ່? ມັນໜ້າກຽດເກີນໄປ ຊິເວົ້າຕົງໆຊະ. ເຈົ້າເຮັດແບບ ຄືຂ້ອຍເປີດຄລິບໃຫ້ເຫັນນັ້ນແຫຼະ ເຈົ້າມາເບິ່ງແມ ຢູ່ປະເທດໄທນີ້ ຄັນວ່າຂຶ້ນລົດກະ ຕົ໋ວເຂົາເຕັມນີ້ເຂົາອອກໃດ໋. ຄືເຂົາຂາຍຕົ໋ວນີ້ ເຕັມບໍ່ເຕັມບໍ່ຮູ້ ແຕ່ເຖິງເວລາເຂົາອອກ ເຂົາຕ້ອງອອກ. ແຕ່ເທດສະການຈັ່ງຊີ້ ເຂົາຂາຍ ລົດເຂົານັ່ງໄດ້ກີ່ຄົນກໍຂາຍສ່ຳນັ້ນ ບໍ່ແມ່ນວ່າຊິຍັດຢ່າງດຽວ ໃຜຢາກມາກໍຍັດຢ່າງດຽວ. ເຂົາຄຳນຶງເຖິງຄວາມປອດໄພ. ແລ້ວຂ້ອຍຊິບອກເຈົ້າ ເທດສະການຈັ່ງຊີ້ນີ້ ເຂົາເອີ້ນອີ່ຫຍັງ ຂົນສົ່ງບໍ? ເພິ່ນຊິມາຕັ້ງເຈົ້າໜ້າທີ່ ໜຶ່ງ ເຈົ້າຊິອອກຈາກລົດ ເຈົ້າຊິເອົາລົດອອກຈາກຄິວຈັ່ງຊີ້ ຄົນຂັບຄົນຫຍັງນີ້ ເພິ່ນຊິຕວດສອບເຈົ້າເລີຍ. ຂ້ອຍເຫັນເລີຍ ເປົ່າແອລກໍຮໍ ເຊັກຄວາມພ້ອມໃນຮ່າງກາຍເຈົ້າ ເຈົ້າໄຫວບໍ່? ເພິ່ນຊິເບິ່ງປະເມີນອາການເຈົ້າກ່ອນ. ຄືວ່າເພິ່ນ ບາງຄົນເປົ່າໄປມີເຫຼົ້າມີຫຍັງຂຶ້ນ ແບບທາດເຫຼົ້າ ມີແອລກໍຮໍຈັ່ງຊີ້ ເຈົ້າບໍ່ໄດ້ອອກ ບໍ່ໄດ້ຂັບລົດມື້ນັ້ນເນາະ. ຄືເພິ່ນຊິເຊັກເລີຍ ຄືຂ້ອຍເຫັນນະ ເຫັນກັບຕາຂ້ອຍນີ້ ວ່າ ໂອ້ ຄັກເວີຍ. ຂ້ອຍເຫັນແລ້ວຂ້ອຍວ່າ ລະບົບນີ້ຄັກ ຂ້ອຍວ່າ ມີການຕວດສອບເນາະ. ເຂົາເອີ້ນກົມຂົນສົ່ງບໍ່ພີ່ນ້ອງ ທີ່ເພິ່ນມາ ຕອນມີເທດສະການນີ້ ເພິ່ນຊິມາຕວດສອບໂລດເນາະ. ອັນນີ້ຝາກພີ່ນ້ອງຝັ່ງໄທຄອມເມັນເຂົ້າມາແດ່. ຄລິບນີ້ກໍຝາກໄວ້ພຽງສ່ຳນີ້ເດີເນາະ. ຝາກແຊພີ່ນ້ອງລາວບ້ານເຮົາເນາະ ຄົນໃດທີ່ຄິດຄືຂ້ອຍຫັ້ນນະ ຝາກແຊຄລິບນີ້ໄປຮອດຊຸມອັນບໍ່ຮູ້ຈັກຄຳວ່າອີ່ຫຍັງ ຈິດໃຕ້ສຳນຶກບໍ ບໍ່ຮູ້ຈັກຄຳວ່າອາຍໝູ່ຫັ້ນນະ ຢາກເຮັດແນວໃດກໍເຮັດເນາະ. ຄິດວ່າເຮັດໃດກໍໄດ້ຫັ້ນນະ ບໍ່ສົນໂລກຫັ້ນນະ. ພວກທີ່ແບບວ່າບໍ່ຮູ້ຈັກໂລກພາຍນອກຫັ້ນນະ ພວກຢູ່ໃນກະລາ ພວກຢູ່ໃນອັນກະໂປງໝາກພ້າວຫັ້ນນະພີ່ນ້ອງ. ຝາກໄວ້ພຽງສ່ຳນີ້. ສະບາຍດີພີ່ນ້ອງ ສະຫວັດດີຄັບ.